ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົານະພີ່ນ້ອງເນາະ. ກັບມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ກັນອີກແລ້ວພີ່ນ້ອງເອີຍ. ນີ້ເນາະ ມື້ນີ້ກໍເປັນວັນອາທິດເບິດມື້ພີ່ນ້ອງເອີຍ ກົງກັບວັນທີ 30 ເນາະ. ສຳລັບມື້ນີ້ກະຮອດມື້ຮອດຍາມເນາະ ຮອດມື້ນັດໝາຍເນາະ ວັນຄົບຮອບໝູແມ່ພັນທີ່ເຮົາສົມກັນໄປໃນຊ່ວງກ່ອນເນາະພີ່ນ້ອງເນາະ ກະພໍດີຄົບ 21 ມື້ເຕັມໆ ພີ່ນ້ອງເອີຍ. ຊິພາພີ່ພານ້ອງມາເລາະເບິ່ງເນາະ ວ່າໃນຊ່ວງນີ້ໝູນີ້ມັນຕິດສັດອີກບໍ່ເນາະ ຫຼືວ່າມັນບໍ່ຕິດສັດ ກະຊິພາພີ່ພານ້ອງໄປເລາະເບິ່ງເນາະພີ່ນ້ອງເນາະ. ກ່ອນຊິໄປເລາະເບິ່ງກະຢ່າລືມກົດຕິດຕາມເນາະພີ່ນ້ອງເນາະ ກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ໄປເບິ່ງກັນເລີຍ ໄປເບິ່ງກັນໄປ ເອົາ ໄປເບິ່ງກັນເລີຍເນາະພີ່ນ້ອງ. ອັນນີ້ກໍເປັນຄອກໝູນ້ອຍໆຂອງເຮົານະພີ່ນ້ອງເນາະ ບໍ່ໄດ້ເປັນຟາມໃຫຍ່ຟາມຍັກດອກພີ່ນ້ອງເອີຍ ເປັນພຽງຄອກໝູນ້ອຍໆ ທຳມະດາ ທຳມະດາເນາະ. ດຽວເຮົາມາເບິ່ງແມ່ນີ້ກ່ອນພີ່ນ້ອງ. ນີ້ ຍັງຄືຂີ້ປາກແຕກອອກຫຼາຍແທ້. ດຽວເຮົາມາເບິ່ງທ້ອງມັນຂ້າງນີ້ເນາະ. ນີ້ພີ່ນ້ອງ ນະ ຕົວນີ້ກໍເປັນທ້ອງແມ່ມານພີ່ນ້ອງເອີຍ. ໃນເມື່ອກ່ອນ ໃນໄລຍະກ່ອນຄິດວ່າມັນຊິບໍ່ມານເນາະ ແຕ່ວ່າປັດຈຸບັນເຫັນທ້ອງເຫັນນົມ ເຮົາຄິດວ່າມັນມານແຫຼະພີ່ນ້ອງເອີຍ. ມັນກໍຕາລຸ້ນໆຢູ່ເນາະ ໃຈຫົດໃຈຫູ່ຢູ່. ໃຈຫົດໃຈຫູ່ຢ້ານບໍ່ໄດ້ເນາະພີ່ນ້ອງເນາະ. ຟັງໄປເລື້ອຍໆເນາະ ຍັງອີກ 1 ເດືອນ ແຕ່ວ່າທ້ອງນີ້ຄືວ່າໃຫຍ່ເຕີບຢູ່ໃດ໋. ກະຊິໃຫ້ບຳລຸງແມ່ມັນຈັກໜ້ອຍເນາະ ຊ່ວງນີ້ເນາະ ເພາະວ່າຢາກໃຫ້ລູກມັນໂຕໃຫຍ່ແດ່ເວລາເກີດມາເນາະ. ໂຕນ້ອຍຫຼາຍກະລ້ຽງບໍ່ໃຫຍ່ ນານໃຫຍ່. ແລ້ວວ່າແມ່ພັນແມ່ນີ້ກໍເປັນໝູສາມສາຍເດີພີ່ນ້ອງເດີ ໝູສາມສາຍ. ໄອ້ ມັນທາງຫຼັງມັນນີ້ ເຫັນທ້ອງແລ້ວພີ່ນ້ອງ. ເນາະ ຈົນຈະຮອດ 3 ເດືອນຈັ່ງເຫັນທ້ອງເນາະ. ປີກມັນຄືເປັນແນວນີ້ ສົງໄສມັນນອນເຕັງ. ງົວໂຕໜຶ່ງເນາະພີ່ນ້ອງເນາະ ນີ້ ສຸກເຫຼືອງ. ໂອ້ ກິນນ້ຳເຂົ້າຫຼາຍເນາະ ກິນນ້ຳເຂົ້າຫຼາຍກໍຊິປະມານນີ້ແຫຼະພີ່ນ້ອງເອີຍ. ບໍ່ວ່າກັນ ໂຕນີ້ທຳມະຊາດເນາະ. ອັນນີ້ກໍໄດ້ຢູ່ ຮອດວັນທີ 5 ເນາະພີ່ນ້ອງເນາະ ຮອດວັນທີ 5 ເດືອນ 4 ກະຄົບ 3 ເດືອນເນາະ. ກໍລໍອີກ 3 ອາທິດກັບ 3 ມື້ເນາະພີ່ນ້ອງ ກໍຊິໄດ້ເຫັນໂຕນ້ອຍແລ້ວພີ່ນ້ອງເອີຍ. ຖ້າຮອດວັນທີ 5 ປັບເນາະ ຫົວໝູຖືພານີ້ ເຮົາຈື່ງ່າຍໆເນາະ ທາງທີມງານສາຍໝູເຮົາ ໝູຖືພາແມ່ນ 3 ເດືອນ 3 ອາທິດ 3 ມື້ເນາະ ເນາະ ກະກົງກັບ 112 ນີ້ແຫຼະ 112 13 ນີ້ແຫຼະ ຫາ 115 ນີ້ແຫຼະ ຄັນຍືດໄດ້ກະເນາະ. ຄັນລູກມັນນ້ອຍມັນກະຊິຍືດໄດ໋ພີ່ນ້ອງ ຄັນລູກໝູຢາກນ້ອຍໆ ຫຼືວ່າລູກໝູນ້ອຍເນາະ ລູກລະໂຕລະໃດມັນກະຊິຍືດ ຍືດເປັນ 115 ມື້ເນາະ ຄັນລູກໝູໃຫຍ່ໆກະ 112 ມື້ເກີດແລ້ວ ພີ່ນ້ອງເອີຍ. ໂອເຄແລ້ວພີ່ນ້ອງເນາະ ນີ້ສຳລັບໝາກຫຸ່ງກະດົກຢູ່ເດ້ພີ່ນ້ອງ ໝາກຫຸ່ງເນາະ. ກະຊິມາໃຫ້ພີ່ໃຫ້ນ້ອງເບິ່ງແບບຄ່າວໆເນາະ ພີ່ນ້ອງເນາະ. ໂອເຄ ໄປເບິ່ງໝູກັນອີກບາດໜຶ່ງເນາະ ທຳມະຊາດບ້ານເຮົາເນາະ ພີ່ນ້ອງເນາະ. ໂອ້ ຊ່ວງນີ້ກະນີ້ເນາະ ເຮົາເບິ່ງທ້ອງເນາະ ເຫັນທ້ອງລຽບຮ້ອຍ ພີ່ນ້ອງເອີຍ. ຊ່ວງນີ້ກະອາກາດຢາກປ່ຽນແປງເດ້ພີ່ນ້ອງເອີຍ ຜູ້ໃດລ້ຽງໝູຂຸນນີ້ກະຈະຍາກຊ່ວງນີ້ເນາະ ບາດໜຶ່ງຂີ້ແຫຼວ ບາດໜຶ່ງເຊົາເນາະພີ່ນ້ອງ. ກະຈັກຊິຈັ່ງໃດລະ ມັນອາກາດແປປວນ ມື້ວານນີ້ຮ້ອນຈົນຫົວຊິແຕກເນາະ ມື້ນີ້ມືດຄຶ້ມລົມເນາະພີ່ນ້ອງເນາະ ມັນກະເນາະ ປັບໂຕຍາກພີ່ນ້ອງ. ດຽວເກືອໃຫ້ມັນກ່ອນຈັກໜ້ອຍເນາະ. ໃສ່ຖ້ວຍ ຖ້ວຍເກືອຢູ່ໃສ ໂອ້ ໄປພຸ້ນເບິດເນາະ ໄປເອົາກ່ອນ. ໂອເຄເນາະ ສຳລັບແມ່ນີ້ກະຊິບໍ່ມີບັນຫາເນາະ ສຳລັບໝູຂຸນເຮົານະ ແຕ່ວ່າມັນມີອີກໝູແມ່ໜຶ່ງເນາະ ເອົາ ຂາ ແມ່ໜຶ່ງທີ່ວ່າເຮົາປະສົມກັນເນາະ ມັນເປັນແມ່ທີ່ວ່າເຮົາຮັກສາໄວ້ນະ ເປັນແມ່ໃໝ່. ແຕ່ສຳລັບແມ່ນີ້ກະຄືຊິບໍ່ມີບັນຫາດອກ ມີແຕ່ລໍຮອດວັນຮອດເວລາມັນເນາະ ກະຊິໄດ້ເຫັນໜ້າລູກມັນເນາະພີ່ນ້ອງເນາະ. ແຕ່ວ່າບ່ອນອັນນັ້ນນີ້ ຄິດວ່າມັນຊິຂຶ້ນອີກຢູ່ ຮ້ອງໂອກເອກໂອກເອກຢູ່ນີ້ເນາະ. ໂອເຄເນາະພີ່ນ້ອງ ດຽວເຮົາໄປເບິ່ງລຸ້ນນ້ອຍກັນໜ້ອຍໜຶ່ງ ແລ້ວກະຊິພາພີ່ພານ້ອງໄປເບິ່ງການຈັບສັດເນາະ. ຄັນວ່າມື້ນີ້ ຄັນວ່າມັນຈັບສັດນີ້ ກະຖືວ່າໝູບໍ່ມານພີ່ນ້ອງເອີຍເນາະ ສະແດງວ່າການປະສົມພັນທຽມເຮົາໃນເມື່ອກ່ອນຖືວ່າລົ້ມເຫຼວເດີ. ແຕ່ວ່າຄັນບໍ່ຈັບສັດ ບໍ່ຂຶ້ນເພດ ກະມາລຸ້ນກັນພີ່ນ້ອງເນາະ. ໂອເຄເນາະ ດຽວເຮົາເບິ່ງລຸ້ນຈິ້ວກັນ. ລຸ້ນຈິ້ວນີ້ກະໃຫ້ເບິ່ງຜ່ານໆດອກເນາະ ເພາະວ່າກ່ອນນີ້ໃຫ້ເບິ່ງແລ້ວເນາະ. ນີ້ເນາະ ເພາະວ່າອາກາດມັນຢາກໜາວເນາະພີ່ນ້ອງ. ນີ້ເລີ່ມໃຫຍ່ແລ້ວພີ່ນ້ອງ ນີ້ເລີ່ມໃຫຍ່ແລ້ວ ເລີ່ມຊິໃຫຍ່ທັນກັນລະ. ລູກແມ່ນີ້ເນາະ. ໂຕນີ້ກະເປັນໄດ້ລູກເອງ ຂຸນເອງເນາະເນາະ. ສາຍເລືອດແດງ ສາຍເລືອດແດງ. ພໍ່ກະລອກແມ່ກະລອກເນາະ ລູກອອກມາລັອກແຖວໜ້າ ລັອກກັນເປັນຝູງເລີຍພີ່ນ້ອງເອີຍ ບໍ່ມີຫຍັງມາປົນຈັກດີ້ເລີຍພີ່ນ້ອງເອີຍ ເລືອດຮ້ອຍເນາະ. ສະເພາະຂອງນີ້ແມ່ນສາຍລັອກພີ່ນ້ອງເອີຍ ສາຍລັອກ ສາຍລັອກ ພໍ່ກະລັອກແມ່ກະລັອກເນາະ. ລູກອອກມາລັອກແຖວໜ້າ ລັອກແຖວໜ້າສີພູ. ໂອເຄເນາະ ຊິໃຫ້ເບິ່ງສ່ຳນີ້ກ່ອນເນາະ ດຽວເຮົາຊິພາໄປເບິ່ງເນາະ ໂຕທີ່ເຮົາປະສົມຄົບ 21 ມື້ ມື້ນີ້ເນາະ ກະເປັນໝູທີ່ວ່າເຮົາຮັກສາໄວ້ຈາກລູກຄອກເຮົາຄືເກົ່າແຫຼະພີ່ນ້ອງເອີຍ ບໍ່ມີເງິນໄປຊື້ພັນດີໆມາຂະຫຍາຍເນາະ ກະໄດ້ແຕ່ເອົາຂອງຊຸມເຮົາມີໄປກ່ອນ ໄປບໍ່ໄດ້ ພາຍພາກໜ້າອອກບໍ່ໄດ້ເນາະ ພາຍພາກໜ້າກະບໍ່ໄດ້ຂີ້ຮ້າຍເດ້ພີ່ນ້ອງເອີຍ ສະເພາະບັກອັນເຮົາເກັບຮັກສາລູກຄອກເຮົາກັນເນາະ ໂຕນີ້ກະລູກນີ້ 16 ໂຕເດ້ພີ່ນ້ອງເອີຍ ແຕ່ວ່າມັນເຕັງຕາຍ ມັນໄດ້ລູກແລ້ວ ມັນເກີດແລ້ວ ມັນເຕັງຕາຍທຳອິດນະໂຕໜຶ່ງເນາະ ແລ້ວມັນອອກອີກສາມເນາະ ມັນຊິມາລອງຈອງຈອຍ ກິນນົມບໍ່ທັນໝູ່ອີ່ຫຍັງປະມານນີ້ເນາະ. ນອກໄປນອກມາເຫຼືອຢູ່ 12 ດຽວນີ້ພໍດີຄອກນີ້ເນາະພີ່ນ້ອງເນາະ. ບໍ່ເອົາຫຼາຍປານໃດກໍໄດ້ ແຕ່ວ່າຖ້າມັນໄດ້ຫຼາຍກໍດີ ແຕ່ວ່າມັນສ່ຳນີ້ກໍໂອເຄແລ້ວເນາະ. ບາງຄົນນີ້ໄດ້ 16 17 ໂຕ ເຫຼືອຕັ້ງແຕ່ຫ້າຫົກໂຕກໍມີເນາະ ເຫຼືອເຈັດໂຕກໍມີ ເຫຼືອເກົ້າໂຕກໍມີເນາະ. ນີ້ເຮົາເຫຼືອ 12 ກໍຖືວ່າໂອເຄເນາະ. ອັນນີ້ເປັນລູກຄອກເຮົາເອງເນາະ. ເຖິງວ່າຊິບໍ່ແມ່ນແມ່ດີໆຈາກຟາມດັງໆ ກະບໍ່ໄດ້ນ້ອຍໜ້າໄດ້ເລື່ອງລູກເນາະພີ່ນ້ອງເນາະ ດົກຄືກັນໄດ໋. ແມ່ພັນກະ ສິ່ງທີ່ດີກະລ້ຽງແມ່ພັນກະ ໜຶ່ງມາກະຢາກໃຫ້ໄດ້ລູກຫຼາຍ ສອງມາກະໃຫ້ລ້ຽງລູກເປັນເນາະ ລ້ຽງລູກຫຼາຍ ລ້ຽງລູກດີເນາະ ລູກບໍ່ຕາຍບໍ່ທັບຕາຍເນາະ. ປັດໄຈສຳຄັນຫຼັກໆການລ້ຽງແມ່ພັນກໍຄືລູກດົກເນາະພີ່ນ້ອງເນາະ. ຄັນລູກບໍ່ດົກນີ້ກໍຄືບໍ່ມີຄວາມໝາຍພີ່ນ້ອງເອີຍ. ເຈົ້າຊິເອົາມາຈາກຟາມໃຫຍ່ ຟາມຫຼວງ ຟາມມີຊື່ສຽງ ລ້ຽງລູກບໍ່ເປັນກໍບໍ່ມີຄວາມໝາຍເນາະ. ຕົວນີ້ເຮົາກະໂອເຄເນາະ. ນີ້ ຕົວນີ້ແມ່ນງ່າຍສຸດເນາະ. ຫຼັງຈາກທີ່ແຍກລູກໄປໄດ້ອາທິດໜຶ່ງ ຂຶ້ນເພດປະສົມພັນໄປມື້ວານນີ້ເນາະພີ່ນ້ອງເນາະ ປະສົມພັນຮຽບຮ້ອຍແລ້ວເນາະ. ເອົ້າ ສັງກະສີຂຶ້ນມາເປີດ ສົງໄສກະປູຖອນເນາະ ເພາະຄອກມັນກະເລີ່ມຊຸດໂຊມແລ້ວນ້ອງ. ໂອເຄເນາະ ດຽວໃຫ້ມາເບິ່ງອີກວັນໜຶ່ງ ແລ້ວຈັ່ງຊິພາພີ່ພານ້ອງໄປເບິ່ງອັນນັ້ນເນາະ. ນີ້ ເລີ່ມກິນອາຫານແລ້ວພີ່ນ້ອງ. ນີ້ ເລີ່ມເບັ່ງລຸງລອງແລ້ວພີ່ນ້ອງເອີຍ. ພໍສັກວິຕາມິນໃຫ້ມັນແລ້ວເດ້ນີ້ ສັກໃຫຍ່ຫຼາຍຍາກ ສັກໂຕນ້ອຍໆເອົາ ມັນຈັ່ງງ່າຍ ຈັບເອົາ ມັນບໍ່ທັນແຮງ. ສັກໂຕໃຫຍ່ຫຼາຍມັນຊິ ນີ້ເນາະ. ໂອເຄເນາະ ໂອເຄພີ່ນ້ອງ ດຽວເຮົາຊິພາພີ່ພານ້ອງໄປເບິ່ງໝູທີ່ວ່າຮອດລອບມື້ນີ້ເນາະ ວ່າມັນຊິເປັນມີຮູບແບບແນວໃດ ວ່າມັນຊິຂຶ້ນເພດຫຼືບໍ່ຂຶ້ນເນາະ. ດຽວເຮົາໄປເບິ່ງກັນເລີຍພີ່ນ້ອງ ຕາມໄປເລີຍ. ອັນນີ້ກໍຄືສະຖານທີ່ເນາະ. ນີ້ວ່າຊິມາປູເຄື່ອນໃສ່ນີ້ ຊິບໍ່ເໝັນຂີ້ໝູບໍ່ເນາະ ທ່ານເພິ່ນ. ຫາງນ້ອຍກໍມີຮຽບຮ້ອຍນຳເນາະ. ສຳລັບຄອກນີ້ ຖືວ່າຍັງບໍ່ໄດ້ປັບປຸງເທື່ອ. ດຽວຊິມາເອົາປູນມາລູບເນາະ ບ່ອນທີ່ມັນໂກນມັນຫຍັງ. ເອົາຖ້າ ດຽວເຮົາໄປເບິ່ງກ່ອນເນາະ. ຄັນວ່າມັນເປັນສັດນີ້ກໍຖືວ່າບໍ່ມີຄວາມໝາຍແລ້ວພີ່ນ້ອງເອີຍ. ຕ້ອງທຳໃຫ້ມັນກິນກ່ອນ. ເນາະ ມື້ນີ້ກໍເປັນມື້ ເປັນມື້ຄົບເນາະ ເປັນມື້ຄົບ. ນີ້ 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 ບໍ່ໄດ້ເປັນສັດເດ້ພີ່ນ້ອງເອີຍ. ນີ້ ນີ້ ມັນບໍ່ແມ່ນມັນເປັນເດ້ນີ້ນະ ເນາະ ມັນເປັນມັນຊິຕຶງກວ່ານີ້. ມາເບິ່ງທ້ອງບາດນີ້ ນີ້ ນີ້ ນີ້ເນາະ ບັກຂາລາຍເຮົາເນາະ. ນີ້ເບິ່ງນົມເນາະ ໂຕນີ້ກະຄ້າຍໆເດ້ພີ່ນ້ອງເນາະ. ເບິ່ງເທິງເນາະ ທີ່ຈິງມັນກໍໃຫຍ່ເດ້ພີ່ນ້ອງ. ມັນຢູ່ໃນກ່ອງຄືມັນນ້ອຍໆນີ້. ໝູນີ້ປະມານ 130 ໂລເນາະ. ໄວ 7 ເດືອນ 8 ເດືອນນີ້ພີ່ນ້ອງເອີຍ ໄວ 7 ເດືອນປາຍ. ນີ້ເປັນຫຍັງເນາະ ໜັງມັນຄືອັນສົກສະເກັດຢູ່ ຄືເຈົ້າຂອງຕອນນັ້ນເວີຍເນາະ. ເບິ່ງເນາະ ຖື ວ່າບໍ່ຂຶ້ນເດີພີ່ນ້ອງເດີ. ສ່ຳນີ້ບໍ່ເອີ້ນວ່າຂຶ້ນເນາະ. ເນາະ ມີລຸ້ນ ມີລຸ້ນພີ່ນ້ອງ ມີລຸ້ນເນາະ. ຕົວນີ້ເຮົາກະສົມໄປເນາະ ມັນຍັງເປັນນ້ອຍໆຢູ່. ນີ້ນົມມັນກະ ນີ້ທ້ອງຫ້ຳມັນກິນ. ມື້ນີ້ກະຄົບ 21 ມື້ພໍດີເນາະພີ່ນ້ອງເນາະ. ສີຂາວໆມື້ນັ້ນນີ້ ເຮົາວ່າມັນບໍ່ແມ່ນ ມັນອອກຈາກກົ້ນໝູເຮົາເນາະພີ່ນ້ອງເນາະ. ຕ້ອງແມ່ນນົກມັນມາລອຍເນາະ. ຕ້ອງແມ່ນນົກມາລອຍແທ້ໆເນາະພີ່ນ້ອງ. ເອົາເບິ່ງນົມເນາະພີ່ນ້ອງ. ນີ້ ຫົວນົມກໍເປີດເບິດທຸກຫົວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ມີເຈັດຄູ່ ສອງ ເຈັດ 14 14 ຄູ່ພໍດີ ລູກ 14 ໂຕ. ເນາະ ດຽວໃຫ້ພີ່ນ້ອງມາເບິ່ງອີກວັນໜຶ່ງເນາະ. ຕົວນີ້ມັນບໍ່ຂຶ້ນເດີພີ່ນ້ອງ ຕົວນີ້ເດີ ຫຼືວ່າມັນຂຶ້ນບໍ່ວະ? ບໍ່ຂຶ້ນແລ້ວວະເນາະ ບໍ່ຂຶ້ນແລ້ວນີ້ເນາະ. ຄັນຂຶ້ນມັນຊິຕຶງກວ່ານີ້ເນາະ ຊິຕົງກວ່ານີ້ເນາະ. ແຕ່ວ່າເບິ່ງອີກມື້ອື່ນເນາະພີ່ນ້ອງ. ອັນນີ້ມັນຮອດລ້ອມມັນນະ ມັນຊິຕຶງຂຶ້ນມາຈັກໜ້ອຍເນາະ. ໝູທຸກໆໂຕເປັນແນວນີ້ເນາະ. ໂອ້ ຂຶ້ນບໍ່ຈັກ ໂອ້ຍ ບໍ່ຂຶ້ນ ເຊັກເນາະ ພີ່ນ້ອງ. ມັນຫາກຄືຊື່ໆເນາະພີ່ນ້ອງເນາະ ແຕ່ວ່າຖ້າວ່າມັນຂຶ້ນແທ້ນະ ມັນຊິຕົງກວ່ານີ້ເນາະພີ່ນ້ອງ. ອັນນີ້ມັນແຫ່ ພວກໝູໂຕນີ້ມັນ ລັກສະນະໝູມັນຂຶ້ນເພດໄວ ແບບມັນຊິຂຶ້ນເພດດີກວ່າໝູເນາະ. ກ່ອນເຮົາຊິສົມນີ້ ມັນຂຶ້ນເພດລະດັບສາມສີ່ເທື່ອແລ້ວເນາະພີ່ນ້ອງ ເຮົາຈັ່ງຊິສົມມັນນະ ສາມຮອບສີ່ຮອບເນາະ. ເພາະວ່າມັນຂຶ້ນທຸກຮອບເລີຍ ກ່ອນຊິສົມມັນນະ. ໝູນີ້ເອົາໄວ້ມີແຕ່ 7 ເດືອນເນາະພີ່ນ້ອງເນາະ ຍັງບໍ່ຮອດ 8 ເດືອນຊ້ຳເນາະ. ແຕ່ວ່າ ຫຼືວ່າມັນຂຶ້ນບໍ່ນີ້ ເບິ່ງໃນກ້ອງຄືຢາກແດງໆເນາະພີ່ນ້ອງເນາະ. ຫຼືວ່າຂຶ້ນແລ້ວບໍ່ຈັກນີ້ເນາະ. ໂອ້ຍ ແມ່ນບໍ່ວະ ເບິ່ງໆ ເຊັກເບິ່ງກ່ອນ. ບໍ່ແມ່ນພີ່ນ້ອງ ບໍ່ແມ່ນ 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 ເປັນເຮົາລູບມັນຫຼາຍເນາະ ມັນກໍເລີຍຕຶງໆແດງໆຈັກໜ່ອຍ. ບໍ່ແມ່ນ ບໍ່ແມ່ນພີ່ນ້ອງ ທ້ອງມັນກໍມີ ນີ້ນະ ເຫັນບໍ່? ນົມມັນກໍຢາກແດງໆ ຫຼືວ່າມັນຂຶ້ນບໍ່? ບໍ່ຂຶ້ນດອກສ່ຳນີ້ພີ່ນ້ອງເອີຍ ສີມັນເອງເນາະ ເພາະວ່າສີມັນກໍຢາກແດງໆຢູ່ແລ້ວ. ພວກນີ້ມັນພວກສາມສາຍເດີເພິ່ນເດີ ສາມສາຍ. ເບິ່ງຂົນມັນກໍຮູ້ເນາະ ມີຂົນຂາວ ຂົນແດງ ປານດຳເນາະພີ່ນ້ອງເນາະ. ສາມສາຍຮ້ອຍເລີຍພີ່ນ້ອງເອີຍ ບໍ່ຕ້ອງຄິດຫຍັງຫຼາຍ. ຫຼັງດ່າງໆ ມີແຕ່ຮັນເຕີນີ້ແຫຼະພີ່ນ້ອງເອີຍ ເອົາຫຼັງດ່າງໆມາເຮັດແມ່ພັນ ເຫຼືອຫັ້ນເຂົາບໍ່ເຮັດ. ໝັ້ນໃຈໃນສາຍເລືອດເນາະພີ່ນ້ອງເນາະ. ສາມສາຍເລືອດດີເດ້ພີ່ນ້ອງ. ພໍ່ແມ່ມັນນີ້ຂຶ້ນເພດແລ້ວ ແລ້ວກໍບາງຄົນເຂົາເອົາໄປ ເຂົາເອົາຈາກແມ່ມັນໄປເນາະ. ແມ່ ອັນນີ້ລູກ ເປັນລູກຂອງແມ່ແດງໆ ອັນນີ້ແຫຼະພີ່ນ້ອງເອີຍ ແມ່ແດງໆ ໄດ້ລູກແດງນີ້ເນາະ. ແຕ່ວ່າຕອນນັ້ນໄປສົມລັອກເນາະພີ່ນ້ອງເນາະ ສົມລັດແລນເນາະ ເປັນອອກມາເປັນດ່າງ. ແຕ່ຊຸດນີ້ແມ່ນສົມມາ ສົມດູລັອກຄືກັນ ແລ້ວມັນອອກເປັນແດງເບິດ. ໂຕນີ້ເປັນສົມໝູຂາວເນາະ. ດຽວມື້ອື່ນກໍສັງເກດເບິ່ງອີກເນາະ ຄັນຍັງບໍ່ຂຶ້ນແມ່ນລະເນາະ. ເຮົາຄິດວ່າມັນຕ້ອງຕິດແນ່ໆເນາະພີ່ນ້ອງເນາະ ຕ້ອງມີລູກໃຫ້ເຮົາແນ່ໆ. ໂອເຄເນາະພີ່ນ້ອງເນາະ. ສຳລັບຄລິບນີ້ກະພາພີ່ພານ້ອງມາເບິ່ງການຈັບສັດເນາະ. ເບິ່ງນີ້ມັນບໍ່ແມ່ນເນາະ ແບບນີ້ບໍ່ແມ່ນ ບໍ່ແມ່ນ ບໍ່ແມ່ນວ່າໝູຂຶ້ນເພດເນາະພີ່ນ້ອງເນາະ. ຄັນໝູຂຶ້ນເພດມັນຊິຕ່າງນີ້ເນາະ ມັນຊິເບັ່ງກວ່ານີ້. ອັນນີ້ແມ່ນມັນ ສີມັນຄືກັນເນາະ ມັນເປັນສີມັນນີ້ ມັນຮູ້ສຶກວ່າສີມັນຢາກແດງຢູ່ແລ້ວເນາະພີ່ນ້ອງເນາະ. ນີ້ເຫັນບໍ່ ສີມັນ ສີແມ່ມັນ ສີໂຕມັນ ສີຫູມັນນີ້ ເຫັນບໍ່ເນາະ. ມັນກະແດງຢູ່ແລ້ວເນາະ ສີກະໂຕມັນນີ້ ສີປີກມັນຄືກັນເນາະ ແຕ່ວ່າແດງກວ່ານີ້ ບໍ່ແມ່ນແດງຂຶ້ນເພດເນາະ ແດງຂຶ້ນເພດມັນຊິຕົງກວ່ານີ້ເນາະ ແລ້ວກໍນ້ຳຍ້ອຍເນາະພີ່ນ້ອງເນາະ. ຫຼືວ່າມັນກະຂຶ້ນບໍ່ເນາະ ອັນນີ້ກໍຍັງບໍ່ແນ່ໃຈ. ຄັນມັນໜ້າກະຂຶ້ນນີ້ກະ ນະ ເຫັນບໍ່ນີ້ ເຊັກເບິ່ງເນາະ. ຄັນມັນຂຶ້ນນີ້ ຫາງມັນຊິງູຂຶ້ນໂລດເນາະພີ່ນ້ອງ. ນີ້ ເດີ ເຮົາເຊັກເນາະ. ຄັນມັນຂຶ້ນນີ້ ຫາງມັນຊິປັບຂຶ້ນມາເນາະ ຫາງມັນຊິໂຄ້ງແວບຂຶ້ນມາ ງໍງອງໆ ແນວນີ້ໂລດເນາະພີ່ນ້ອງ. ອັນນີ້ມັນແນ່ ເຊັກເນາະ ເຊັກສັດ ຄືວ່າບໍ່ມີບັນຫາເນາະ ເນາະ. ຫູຫຼັງມັນເປັນຫຍັງເນາະ? ຂົນກໍຢາກຫຼົ່ນເດ້ ເຂົ້າຕຳລາຢູ່ເດ້. ໂອເຄເນາະ ເນາະ ສຳລັບອັນນີ້ກະ ຕາມເບິ່ງນີ້ກະຍັງບໍ່ທັນຕິດຊັດເນາະ ເນາະ ແຕ່ວ່າກະມີຄວາມເປັນໄປໄດ້ວ່າຊິຕິດເນາະ ເພາະວ່າມັນຢາກແດງໆ ຢາກຊົມພູແດ່ຈັກໜ່ອຍ ແຕ່ວ່າມັນບໍ່ຊົມພູແຮງພີ່ນ້ອງເອີຍ. ຖ້າວ່າຊົມພູທີ່ວ່າມັນຂຶ້ນເພດແຮງໆ ມັນຊິແດງກວ່ານີ້ນະພີ່ນ້ອງເນາະ ມັນຊິແດງເບັ່ງໆເນາະ ອວບໆເນາະ ໝູກໍ ແຕ່ວ່າໂຕນີ້ນີ້ບໍ່ເກີດເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະຊິພາພີ່ພານ້ອງລໍເບິ່ງການຈັບສັດເນາະ ເພາະວ່າມື້ນີ້ກະຄົບຮອບ 21 ວັນຂອງໝູໂຕນີ້ແລ້ວເນາະ. ແຕ່ວ່າເຮົາມາເບິ່ງກະບໍ່ຂຶ້ນເນາະພີ່ນ້ອງເນາະ ບໍ່ຂຶ້ນ ແບບນີ້ບໍ່ຂຶ້ນ ຂຶ້ນມັນຕ້ອງແຮງກວ່ານີ້ນະ. ເພາະໝູໂຕນີ້ເຮົາລ້ຽງມັນແຕ່ນ້ອຍຈົນໃຫຍ່ ເຮົາຮູ້ວ່າມັນຂຶ້ນແຮງໆ ມັນເປັນແນວໃດເນາະພີ່ນ້ອງເນາະ. ໃຫ້ແຕ່ລະຄົນເນາະ ສັງເກດເບິ່ງແມ່ໝູໂຕເອງດີໆເນາະ. ຖ້າວ່າມັນເຄີຍເປັນແນວໃດແນວໃດນີ້ ມັນກໍຕ້ອງເປັນແນວນັ້ນໂລດເນາະພີ່ນ້ອງເນາະ. ຄັນຜິດໜ້ອຍໜຶ່ງ ສະແດງວ່າບໍ່ແມ່ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະຊິໃຫ້ພີ່ນ້ອງເບິ່ງ ແລ້ວກະຝາກກົດຕິດຕາມເນາະພີ່ນ້ອງເນາະ ກົດຕິດຕາມ ກົດໄລກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ ແລະກະມາຕິດຕາມນຳກັນເນາະ. ສຳລັບມືໃໝ່ເນາະ ຄລິບຂອງ Hunter ນີ້ມີປະໂຫຍດເດ້ພີ່ນ້ອງເອີຍ. ສຳລັບມືຊຳນານແລ້ວກະໂອເຄ ເລື່ອນຜ່ານເນາະພີ່ນ້ອງເນາະ ບໍ່ວ່າກັນໂຕນີ້. ຄັນມືໃໝ່ນີ້ ເພາະວ່າເຮົາເປັນຄົນລົງຕົວຈິງເນາະ ເຈົ້າອາດຊິເບິ່ງຈາກຫຼາຍຊ່ອງຫຼາຍຫຍັງມາ ກະຍັງສູ້ບໍ່ໄດ້ເນາະພີ່ນ້ອງເນາະ ສູ້ເຮົາບໍ່ໄດ້ ເພາະວ່າເຮົາມັນລົງຕົວຈິງ ເຮົາຊິຮູ້ຈັກດີກວ່າ. ໂອເຄເນາະພີ່ນ້ອງເນາະ ຄລິບໜ້າພໍ້ກັນໃໝ່ເນາະ. ສຳລັບຄລິບນີ້ກໍຂໍອວຍພອນໃຫ້ພີ່ນ້ອງເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ປະຕິບັດໜ້າທີ່ວຽກງານຂອງທ່ານໃຫ້ໄດ້ຮັບຜົນສຳເລັດ ໃຫ້ເຮັງໆລວຍໆກັນເນາະ ເພື່ອເປັນການດຳລົງຊີວິດເນາະ ຊຸກຍູ້ທ່າແຮງໃນການດຳລົງຊີວິດກໍຄືເງິນແຫຼະພີ່ນ້ອງເອີຍ ໃຫ້ມີເງິນຫຼາຍໆເນາະ. ຄລິບໜ້າພົບກັນໃໝ່ ສະບາຍດີ.